ຖືວ່າຢູ່ໃນໜ້າ ຫ້າໜ່ວຍງານນີ້ກໍຄົບຫັ້ນແຫຼະ ກໍສ່ຳແຕ່ກີ້ເຮົາວ່າກຳນົດໜ່ວຍງານຂອງບ້ານເນາະ ໜ່ວຍງານຂອງບ້ານກໍຫ້າໜ່ວຍງານ ອີງຕາມລະບຽບຂອງກະຊວງພາຍໃນກຳນົດ ຢູ່ຕາແສງກໍຫ້າໜ່ວຍງານເນາະ. ສະນັ້ນ ວຽກທຸກສິ່ງທຸກຢ່າງຂອງບ້ານ ນັບແຕ່ນີ້ຕໍ່ໄປລະແມ່ນຂຶ້ນກັບຕາແສງໄດ໋ເນາະ ບັນດາທ່ານເລຂາໜ່ວຍພັກ ມີຫຍັງເນາະ ມີບັນຫາໃດ ກໍຕ້ອງໄດ້ປະສານກັບປະທານຕາແສງ ນັບແຕ່ວຽກບັນຫາຂໍ້ຂັດແຍ່ງອີ່ຫຍັງຕ່າງໆ ລະແມ່ນຕາແສງນີ້ແຫຼະເປັນຜູ້ແກ້ໄຂ. ຖ້າຫາກຢູ່ຂັ້ນຕາແສງແກ້ໄຂບໍ່ທັນ ບໍ່ໄດ້ ຈຶ່ງກ້າວໄປເຖິງຜູ້ແລະຫ້ອງການກ່ຽວຂ້ອງ ແລະ ໄປເຖິງເມືອງເນາະ. ອັນນີ້ລະແມ່ນໃຫ້ພວກທ່ານເຂົ້າໃຈຄືແນວນັ້ນແຫຼະເນາະ. ສະນັ້ນ ຢູ່ໃນນີ້ຂ້າພະເຈົ້າຈະຂໍເນັ້ນຕື່ມເນາະ ໂດຍສະເພາະລະແມ່ນຕໍ່ໄປເນາະ ບັນຫາວຽກງານການບໍລິຫານຕ່າງໆເນາະ ໂດຍສະເພາະຊ່ວງທີ່ເຮົາລົງທຳອິດນີ້ ກໍຢາກໃຫ້ທາງຄະນະຕາແສງ ປະທານຕາແສງ ຮອງປະທານຕາແສງນີ້ເນາະ ເອົາໃຈໃສ່ ໂດຍສະເພາະແມ່ນກວດກາຄືນຫັ້ນແຫຼ້ວ ວັດຖຸອຸປະກອນ ສິ່ງທີ່ເຮົາມີຢູ່ໃນກຸ່ມນີ້ວ່າຊັ້ນຊະເນາະ ກໍຢາກໃຫ້ປົກປັກຮັກສາ ບົວລະບັດ ເພື່ອເປັນການນຳໃຊ້ຂອງພວກທ່ານແລ້ວເນາະ. ມີຫຍັງທີ່ມີ ຫຼື ບໍ່ມີອັນໃດ ກໍຂໍຢາກໃຫ້ທາງບ້ານຕ້ອງໄດ້ມີສ່ວນຮ່ວມວ່າຊັ້ນຊະເນາະ ໃນການ ເພາະວ່າຢູ່ໃນນີ້ກໍແມ່ນຄະນະຕາແສງ ກໍຕ້ອງແມ່ນເລຂາພັກນາຍບ້ານຫັ້ນແຫຼະ ຊິປະກອບສ່ວນເນາະ ແຕ່ງຕັ້ງໃນໂຄງປະກອບການຈັດຕັ້ງຂອງຕາແສງ. ຄັນຊິມີແຕ່ພະນັກງານພວກເຮົາທີ່ຕົກລົງຢູ່ເມືອງນີ້ເຮັດນີ້ກໍບໍ່ຢາກລອດແຫຼະ ວ່າຊັ້ນຊະເນາະ. ຕ້ອງແມ່ນນາຍບ້ານເຂົ້າໃນໂຄງປະກອບການຈັດຕັ້ງຊ່ວຍກັນ. ສະນັ້ນແຫຼະ ບັນຫາໃດທີ່ມັນບໍ່ມີຕົວຢ່າງໂຕະຕັ່ງ ມັນບໍ່ທັນດີ ບໍ່ທັນໃຫ້ງາມໃນການນຳໃຊ້ ຊິຫາວິທີການໃດກໍແມ່ນລະດົມນຳນາຍບ້ານ ພໍ່ແມ່ປະຊາຊົນນັ້ນແຫຼະ ຊ່ວຍເຫຼືອກັນໃນການເຮັດການສ້າງຕ່າງໆເນາະ. ອັນນີ້ກະເຮົາເບິ່ງຈຸດນີ້ກະ ຈັກຊິໃຊ້ໄດ້ສ່ຳໃດເດ້ເນາະ. ຕົວຢ່າງຄືຢູ່ຊັ້ນເທິງນີ້ໃຊ້ໄດ້ບໍ່? ບາງບ່ອນກະປວກກິນເບິດແລ້ວ ແຕ່ວ່າເປັນແນວໃດກະຢ່າ ມອບໃຫ້ພວກສະຫາຍເປັນຜູ້ປົກປັກຮັກສາ ແລະ ເສີມຂະຫຍາຍຕື່ມ ເພື່ອຈະໃຫ້ໄດ້ນຳໃຊ້ ແລະ ວ່າຊັ້ນຊະເນາະ. ກໍຍັງວ່າແນວນັ້ນ ແລະ ສຳລັບວຽກບໍລິຫານເນາະ ໂດຍສະເພາະແມ່ນຕໍ່ໄປ ກໍຊິແມ່ນວຽກການເງິນ ກໍແມ່ນຂຶ້ນກັບຕາແສງເບິດຫັ້ນແຫຼະເນາະ ໂດຍສະເພາະແມ່ນການເກັບລາຍຮັບອີ່ຫຍັງຕ່າງໆເນາະ ແລະ ຕາມຂ້າພະເຈົ້າສັງເກດເບິ່ງປີນີ້ ດ້ານລາຍຮັບ ກໍຖືວ່າຢູ່ກຸ່ມພວກເຮົານີ້ ຂ້າພະເຈົ້າເຫັນບ້ານນາດູນີ້ກໍຍັງສູງເດ້ເນາະ ບໍ່ທັນໄດ້ເກັບໄດ້ປີນີ້ ຍັງຫຼາຍ. ສະນັ້ນແຫຼະ ຕໍ່ໄປນີ້ເປັນພາລະຂອງຄະນະຮັບຜິດຊອບ ຄະນະກຸ່ມ ຄະນະບ້ານເດ້ເນາະ ໂດຍສະເພາະແມ່ນຢູ່ໃນໜ່ວຍງານເສດຖະກິດ ຜູ້ໃດຊິຮັບຜິດຊອບ ປະທານກໍຕ້ອງໄດ້ແບ່ງແຫຼະເນາະ ເຄື່ອນໄຫວ. ສ່ວນວ່າການເງິນເມືອງ ບາງເທື່ອກໍຊິລົງສົມທົບກັບພວກທ່ານ ໄປເກັບຢູ່ບ້ານ ບາງເທື່ອກໍຊິລົງມາຫາພວກທ່ານຢູ່ນີ້ແຫຼະເນາະ ເພາະວ່າມີຫຍັງວຽກງານຮອບດ້ານແມ່ນຂຶ້ນກັບຕາແສງເບິດແຫຼະເນາະ ຂຶ້ນກັບຕາແສງເບິດ ຕາແສງເປັນຜູ້ນຳພາເນາະ ຊິເດັ່ນ ຊິເກັ່ງ ຊິເຄື່ອນໄຫວໄດ້ຕາມເປົ້າໝາຍຫຍັງຕ່າງໆ ທີ່ພັກລັດມອບໝາຍ ກໍແມ່ນຄະນະຕາແສງຢູ່ນີ້ແຫຼະ ລວມກັບພວກທ່ານ ໂດຍສະເພາະແມ່ນການຈັດຕັ້ງຂອງບ້ານເນາະ ການຈັດຕັ້ງຂອງບ້ານ ເປັນຜູ້ເຄື່ອນໄຫວກັບກຸ່ມຢູ່ນີ້ເນາະ. ອັນນັ້ນອັນທີໜຶ່ງ. ອັນທີສອງມານີ້ເນາະ ຂ້າພະເຈົ້າໃນນາມຄະນະນຳຂອງເມືອງກໍຢາກຝາກແຫຼະເນາະ ຝາກບັນດາທ່ານພະນັກງານທີ່ລົງຕາແສງນີ້ເນາະ ຝາກມາຢູ່ມາອາໄສນຳພໍ່ແມ່ປະຊາຊົນຢູ່ເຈັດບ້ານນີ້ໄດ໋ ເນາະ ໃຫ້ເບິ່ງຊ່ວຍກັນ ຢ່າສູ່ຖິ້ມ ຢ່າສູ່ປະກັນວ່າ ມອບໃຫ້ແຕ່ພະນັກງານຕາແສງເຮັດນີ້ ວຽກງານທຸກຢ່າງບໍ່ໄດ້ເນາະ. ມີຫຍັງກັບນາຍບ້ານ ການຈັດຕັ້ງບ້ານໃນເຈັດບ້ານນີ້ຕ້ອງຊ່ວຍຕາແສງຫັ້ນແຫຼະເນາະ. ບັນຫາໃດທີ່ຫຍຸ້ງຍາກ ກໍຕ້ອງໄດ້ແກ້ນຳກັນ ຢ່າສູ່ໃຫ້ປະ ຢ່າສູ່ຖິ້ມແທ້ໆໃດເນາະ. ແລະກະພະນັກງານທີ່ລົງນີ້ກໍຕ້ອງໃກ້ຊິດຕິດແທດກັບປະຊາຊົນຫັ້ນແຫຼ້ວເນາະ ເບິ່ງຊີວິດການເປັນຢູ່ ບໍ່ແມ່ນວ່າຊິໄປ ອີ່ຫຍັງເຂົາເອີ້ນວ່າຕິດໜີ້ຕິດສິນກໍບໍ່ໄດ້ເດີ ກັບປະຊາຊົນ. ໄປກິນນັ້ນກິນນີ້ ເອົານັ້ນເອົານີ້ ໄປຕິດໜີ້ ຈົນວ່າເຂົາຊິວ່າພະນັກງານຕາແສງລົງມານີ້ມີແຕ່ຕິດໜີ້ ປະຊາຊົນມາຖາມໜີ້ ອັນນັ້ນອັນນີ້ບໍ່ໄດ້ເດ້ເນາະ. ພະນັກງານເຮົາຕ້ອງເປັນແບບເປັນຢ່າງ ວ່າຊັ້ນຊະເນາະ ເປັນແບບເປັນຢ່າງໃນການດຳລົງຊີວິດເນາະ. ແລ້ວກະມີຫຍັງພໍ່ແມ່ປະຊາຊົນກໍຕ້ອງໄດ້ຊ່ວຍແຫຼະ ຊ່ວຍເຫຼືອເຊິ່ງກັນແລະກັນ ບໍ່ວ່າທາງດ້ານວຽກ ຫຼື ອີ່ຫຍັງຕ່າງໆເນາະ ຕ້ອງໄດ້ຊ່ວຍ. ຊິເຮັດແນວໃດ ຊິແກ້ໄຂບັນຫາ ເຂົາເອີ້ນວ່າປາກທ້ອງ ຫຼືວ່າແກ້ໄຂຄວາມທຸກຍາກຢູ່ໃນຕາແສງຂອງພວກເຮົາ. ເພາະວ່າຕາແສງນາດູນີ້ກະຍັງຫຍຸ້ງຍາກຫຼາຍເຕີບແຫຼະ ວ່າຊັ້ນຊະ ໂດຍສະເພາະແມ່ນເສັ້ນທາງເນາະ. ຄັນເວົ້າເລື່ອງ ກໍວ່າມັນກະຊິຍາກຍ້ອນ